ຄັນວ່າຢູ່ຊຽງໝີຍັງມີບ່ອນຊ້ອນຢູ່ເດ້. ມື້ໜ້າເອື້ອຍກັບອ້າຍຕຸ້ຍວ່າຊິໄປຊຽງໝີ ໄປບໍ່? ລອງໄປເຊາະຊ້ອນເບິ່ງບໍ່? ໄປກໍໄປ ກິນໂຄເອົາເດ້. ຄືຊິໄດ້ຢູ່ເນາະຕິ. ອອໂຕ້ເຮັດຫຍັງ? ເຮັດຫຍັງດູ? ອອໂຕ້ເຮັດຫຍັງວະ? ອຸ້ຍ ມີແຟດວ່າ ສົມໂພເນາະເບິ່ງ. ແມ່ນເດີ. ໂອ້ຍ ໂອ້ຍ ເຮັດຫຍັງວະ? ອອໂຕ້ຈັດເຄື່ອງຫວາ? ຈັດເຄື່ອງໃສ່ຊັ້ນວາງ ແມ່ນບໍ່? ຈັດຫຼືວ່າອັນນັ້ນ? ອາຫານສາມຢ່າງນີ້ມັກອັນໃດກວ່າໝູ່? ອັນນີ້ເນາະ. ອັນໃດ? ປານີ້. ໄອ້ເຕີຍນີ້. ຮະ? ຂອງໂປດໄອ້ເຕີຍ. ເອົາເສື້ອໃຫ້ໄດ້ຄຳນອນຍໍປາຢູ່. ໃນສຸດກໍຊິແມ່ນປີ້ງປາ. ມີແຕ່ອາຫານອັນໄອ້ເຕີຍມັກ ມີແຕ່ຂອງໂປດໄອ້ເຕີຍເດ້ ອາຫານປາ. ເອົາກະຖ່າຍກ່ອນ. ປາ ກາເວົ້າອີກ. ຕິກລ້າງຖ້ວຍເດີ. ກິນເຂົ້າ ກິນເຂົ້າຕ້ອງໄດ້ລ້າງຖ້ວຍ. ສ່ຳນີ້. ຄັນບໍ່ລ້າງຊິບໍ່ຄືເນາະ. ສ່ຳນີ້. ມັນຄືງຽບເທີະ. ເບິ່ງອູ ເຮັດແກງປາ ປາບູເນາະ ປາບູທອງ. ແກງບູ ໃສ່ຜັກຫຍັງເກາະ? ດາງຂົມວ່າຊັ້ນ. ຜັກດາງຂົມ. ອອກລຳທົ່ງນາ. ແກງໃສ່ປາ ແຊບ. ແຊບ ມັນຊິຂົມໆ ໜ້ອຍໜຶ່ງ. ອອກຂົມໆ. ໂຕກິນຂົມໄດ້ຕິ? ໄດ້ ໄດ້ ແຕ່ບໍ່ມັກ ແຕ່ກິນໄດ້ຢູ່. ເຂົາວ່າມັກກິນຂົມນີ້ລະແມ່ນເຖົ້າ ເມື່ອເລີ່ມເຖົ້າລະ ແບບຜູ້ເຖົ້າມັກກິນຂົມເດ້ເນາະ. ເອົານ້ຳປາ. ເອົາ ບໍ່ກົດຖ່າຍຫວາ? ພັດຝາໄວ້ໃຫ້ມັນຟົດກ່ອນ. ໂອ້ ຢູ່ອັນພຸ້ນກະຕຶມໆໆໆ. ໄອ້ໂຕ້ຍກຳລັງປຶກສາຊ່າງວ່າຊິເຮັດອັນເຮືອນຄົວ ເຮັດເຮືອນຄົວຕໍ່ນີ້ເລີຍ. ພໍດີເລີຍ ມີກຳແພງນີ້ ກຳແພງໂຕນີ້ແມ່ນຂອງອັນເຂົາເຈົ້າຫວາ? ຂອງເຮົາ. ເອີ ຂອງເຮົາເຮັດ ຂອງເພິ່ນ. ອັນນີ້ເຂດເຂົາເຈົ້າ ເຂດກຳແພງເຂົາເຈົ້າ. ເອົາ ລາວຊິເຮັດທາງເຂົ້າຢູ່ນີ້ຫວາເພິ່ນ? ເອີ ເຮັດສອງທາງ ຕັດຕົ້ນມະຂາມຖິ້ມ. ອອໂຕ້ເຮັດຫຍັງ? ເຮັດຫຍັງດູ? ອອໂຕ້ເຮັດຫຍັງຫວາ? ອຸ້ຍ ມີແຟດຫວາ ສົມໂພເນາະເບິ່ງ. ແມ່ນເດີ. ໂອ້ຍ ໂອ້ຍ ເຮັດຫຍັງຫວາ? ອອໂຕ້ຈັດເຄື່ອງຫວາ? ຈັດເຄື່ອງໃສ່ຊັ້ນວາງ ແມ່ນບໍ່? ຈັດຫຼືວ່າອັນນັ້ນ? ໂຕນີ້ເປັນເອົາຂຶ້ນນະພີ່ ໂຕນີ້ລົງມານີ້ໜຶ່ງ. ເອີ ສະຫຼັບກັນເນາະ. ຊ່າງເຮັດໄປ. ບໍ່ແມ່ນຈັດອັນໃຫ້ມັນເປັນລະບຽບເລີຍເນາະ ຈັດໃຫ້ມັນສະຫຼັບກັນ. ໂອ້ຍ ໂອ້ຍ ຮູ້ຊ່ວຍວຽກລະເດ້. ອັນນັ້ນນະ ເຂົ້າປ່າເຮົາແມ່ລະຂາຍເຄືອນີ້ ຈຸດນອນຊິຕາຍ. ມັນເຂົ້າໄປຫຼິ້ນມາ ເຂົ້າໄປນອນເຊີຍ ເຂົ້າເມືອອີກ. ເອີ ປ້າໂດ ຢຽບອີກ ເຮັດຄັກແທ້ອອໂຕ້. ຄຸນໄປຫາພໍ່ເພິ່ນລະບັດນີ້. ຖືກຕັນໝົດລະອອໂຕ້. ໄປທາງໃດກໍຕັນເນາະບັດນີ້ເນາະ. ເອົ້າ ເສັດບັດນີ້. ວ້າຍ ແຍ່ໄປລະ. ມາພີ້ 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 ມາພີ້ໄວ ມາພີ້ ມາພີ້. ໂອ້ ບໍ່ອອກອີກ ບໍ່ຍອມອອກມາອີກ. ມາໂຕມາ ມາ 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 ມາ. ມາເດ້ ເມື່ອເດ້. ນີ້ເອື້ອຍອູໃສ່ອັນຜັກລະເນາະ ໃສ່ຜັກອັນອີ່ຫຍັງວະ ລືມຊື່ອີກລະ. ນີ້ ແລ້ວກໍມີຜັກປັງ ຜັກປັງຢູ່ສວນ ແລ້ວກໍຫອມບົ່ວ ຫອມບົ່ວທີ່ມັນແກ່ຫັ້ນນະ ແຊບເດ້ ຫອມບົ່ວນີ້ນະ ທີ່ມັນແກ່ ມັນເປັນຕົ້ນໃຫຍ່ໆ ຕັນໆ ຫັ້ນນະ. ຖ້າເວລາເອົາຜັກໃສ່ຈະວົງງວມຝາເນາະ ເພາະຢ້ານມັນຊິເຫຼືອງ ຜັກມັນຊິເຫຼືອງຫັ້ນນະ. ກໍຕົ້ມປະໄວ້ແບບນີ້ຈ້າ. ເປັນຕາແຊບຂະໜາດທຸກຄົນເລີຍ. ອັນນີ້ແມ່ນປາ ປາເດີນີ້ ປາລັງໜາມ. ເອີ ແຊບເດ້ເນາະ ປີ້ງປາລັງໜາມນີ້. ຊື່ວ່າ ອົາໄປປີ້ງ ແກງປາ ປີ້ງປາ. ອັນໃດກໍ ເມນູໄອ້ຕຸ້ຍບໍ່ມັກ. ແປ້ງນົວ ໃສ່ເກືອ ແປ້ງນົວ. ປີ້ງກິນດີ ອູ້ ຕົວໃຫຍ່ເດ້ເນາະ. ອີ່ແມ່ມັກມາປີ້ງ ມີແຕ່ຕົວນ້ອຍໆ. ປີ້ງຢູ່ຊີ້ເດີ ນີ້ແຫຼະ ແກງຜັກກຳລັງຟົດ. ໂອ້ ແລ່ນມາເບິ່ງໄຮ່ເຂົ້າ ອູ້ ພໍດີອອກອາຍ ຫາກະ ເອີຍ ຫາກະສຸກ ຫາກະອອກອາຍ ແລ້ວກະຫາກະຊິກ ຫາກະສຸກ. ອັນອັດຢູ່ໃສວະ? ອັນອັດ ອັນນີ້ນະ ອັນອັດ ອັນນີ້ ເອົາຝາແອບເຂົ້າຊະ. ຊິກລະບຸດໜຶ່ງກະສຸກລະນີ້ນະ ເພິ່ນໜຶ້ງເຂົ້າ. ເຂົ້າສຸກລະ. ບໍ່ມີອັນ ພາຫວີເຂົ້າໄດ້ຫວີໃສ່ອັນນີ້ເລີຍ ໃສ່ຫວດ. ບໍ່ມີແມ່. ວັນນີ້ເອື້ອຍອູຊິມາປີ້ງປາລ້າງນ້ຳລະ. ປາລ້າງນ້ຳ ໂຕໃຫຍ່ໆ ຄືຊິມັນຂະໜາດເນາະ. ແຊບເດ້ນະ ຕຳແຈ່ວເຜັດ ເຜັດແຮງ ເຜັດແຮງ ແຈ່ວໝາກແຄນ. ມັກແຮງ ອີ່ແມ່ຈົນຕຳໄວ້ກ່ອງເລີຍນະ. ຕຳຕົວບໍ່ມັກ ອັນໝາກແຄນຫວາ? ວ້າ ແຊບບໍ່? ໄຟໄໝ້ໄດ້ ເອົາມັນນັ້ນຄີບຖ່ານນີ້ ດັບອີກລະ ມາແມ່ຄີບ. ໄຟແຮງໂພດ. ຈັບບໍ່ໄດ້ແລ້ວນະ ຕິກ ເຄີຍເຫັນຜັກກຸ້ມຢູ່ອັນ ຖຽມນ້ຳສານອັນ ດອນທ່າໂຮງຮຽນນັ້ນເຕັມເລີຍ. ທ່າໂຮງຮຽນ ເນາະ ບໍ່ງາມເນາະ ແຂງເນາະແມ່ເນາະ. ເອີ ມັນເປັນແບບວ່າອັນນັ້ນເດີ ຄືແກ່ໆນະ ບໍ່ມີບ່ອນອ່ອນ. ຕອນໄປຊ້ອນນັ້ນເດັດເບິ່ງຢູ່. ອັນເດີກໍບໍ່ສົມບູນ ບໍ່ອຸດົມສົມບູນ. ຢູ່ອັນ ດັບລະ ຢູ່ບ້ານເຮົານະ ແຖວບ້ານເຮົານະ ບ່ອນເຄີຍອັນຊອກຢູ່ຊອກກິນລະ ມັນບໍ່ມີລະ ຕ້ອງໄດ້ໄປໄກໆ ໄປເລິກໆ. ໄປນາໂພ ຈະໄປເກັບຜູ້ເສື້ອຜັກເນາະ. ຫັ້ນແຫຼະ. ແຕ່ເຂົາເຈົ້າວ່າຢູ່ຊຽງມີຍັງມີບ່ອນຊ້ອນຢູ່ເດ້. ມື້ໜ້າເອື້ອຍກັບໄອ້ຕຸ້ຍວ່າຊິໄປຊຽງມີ ໄປບໍ່? ລອງໄປເຊາະຊ້ອນເບິ່ງບໍ່? ໄປກໍໄປ ກິນໂຄເອົາເດ້. ຄືຊິໄດ້ຢູ່ເນາະຕິ. ຄືບໍ່ຄ່ອຍເຫັນໄດວັງຫຼວງເຂົາເອົາລົງວະ ດົນໆເຫັນເທື່ອໜຶ່ງ. ໄປເກັບຜັກກຸ້ມນຳ. ແຕ່ວ່າຢາກລອງໄປຢູ່. ໄປມື້ໃດ? ຈັກມື້ໃດ ຍັງບໍ່ທັນເດ້ ຊິໄປເບິ່ງຂົນສົ່ງເນາະ ໄປເບິ່ງພະນັກງານຂົນສົ່ງ ເຂົ້າເບິ່ງກ້ອງມື້ໃດກໍນອນ. ບໍ່ມີອັນນັ້ນຕິ ບໍ່ມີເຄື່ອງຕິ? ໄດ້ເຄື່ອງອໍເດີໜຶ່ງສອງອໍເດີຢູ່. ຍັງເຮັດ ກໍຊິໄດ້ນອນ. ອັນຄົນບ້ານຫັ້ນຫວາ? ເອີ ຄົນພາລະແວກ. ໂອ້ ກໍຕ້ອງຢູ່ຫັ້ນເລີຍຕິ? ເອີ ນອນຢູ່ຫັ້ນເລີຍ. ໄຄເດ້ເນາະ ໄດ້ ເອົາເບິ່ງກ້ອງ ໄດ້ ມີສ່ຽວອັນເຮັດເສີມສວຍຢູ່ຂ້າງຮ້ານ ມັນກິ້ງຊ້ຳອີກນະ. ນັ້ນເອີ້ນໃສ່ໄມ້ ກໍບໍ່ຮູ້ ເອີ້ນຜ່ານກ້ອງເດ້. ຜູ້ຍິງຫວາ? ໂສດຫວາ? ສ້າງຄອບຄົວລະ ໄຄຢູ່ ຄັນສ້າງຄອບຄົວລະ ຢາກເມືອບ້ານຕະຫຼອດ. ນີ້ ປີ້ງປາ ລ້າງໜ້າຈ້າ. ນີ້ ອັນນີ້ກໍຄືປີ້ງປາ ປີ້ງປາສຸກແລ້ວ ແລ້ວກໍແຈ່ວໝາກເຜັດແຫ້ງ. ມາ ຕອນນີ້ອາຫານກະແລ້ວເປັນທີ່ຮຽບຮ້ອຍທັງສາມເຍືອງແລ້ວເນາະ. ມື້ນີ້ມີສາມເຍືອງ ແກງປາບູໃສ່ຜັກອີ່ຫຍັງວະ ລືມລະ. ຜັກຫອມ ຜັກອັນນັ້ນ ຂ້າມ ຊື່ຊັ້ນບໍ? ຜັກຫຍັງກ່ອນນີ້ ເອີ້ນກ່ອນ ຜັກອັນດ່າງຂົມ. ຜັກດ່າງຂົມ. ອຸ້ຍ ປາລ້າງໜາມນີ້ຄັບ ໃຜໄປເອົານີ້? ປີ້ງປາລ້າງໜາມ ແລ້ວກະສົ້ມຜັກກຸ້ງ. ໂອ້ ອູ້ຄັ້ນເອງແມ່ນບໍ່ນີ້ ຜັກກຸ້ງ? ແມ່ຈັນ ເອົາມາຄັກທີ່ນີ້. ໄປລ້າງແມ່ ໄປລ້າງ. ບໍ່ລ້າງເດີ ປາດເລີຍ ປາດກົກເລີຍ. ອາຫານສາມຢ່າງນີ້ມັກອັນໃດກວ່າໝູ່? ອັນນີ້ເນາະ. ອັນໃດ? ປານີ້. ໄອ້ເຕີຍນີ້ ຂອງໂປດໄອ້ເຕີຍ. ເອົາ ແຊບແທ້ໆ ຄຳນອນປາຢູ່. ໃນສຸດກໍຊິແມ່ນປີ້ງປາ. ມີແຕ່ອາຫານໄອ້ເຕີຍມັກ ມີແຕ່ຂອງໂປດໄອ້ເຕີຍເດ້ ອາຫານປາ. ໃນສຸດກໍມີແຕ່ປາ ປີ້ງປານີ້. ແບບນີ້ແລ້ວຄັບ. ໂດຍ ເປັນໃຜກໍຄືຂຶ້ນຕາເນາະ. ກໍເວົ້າງ່າຍ. ລົມເຂົາດີໆ ເຂົາກໍຫຼຸດໃຫ້ຢູ່. ລົມເຕີເຮັດ. ລຸກ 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 ບໍ່ໄດ້ແຕ່ມຶງເດ້. ທັງໝົດນີ້ກໍ 4 ລ້ານ 4 ລ້ານປາຍ. ບໍ່ ເຮັດແຕ່ສະເພາະໃນຫ້ອງ ສາມຫ້ອງ ເປີດສີ່ຫ້ອງ. ທີ່ໂທລະສັບອັນນີ້. ມັນຍົກມາເລີຍນະ. ມັນຕ້ອງ ມັນຕ້ອງນັບອີກ ຕ້ອງໄປຖ່າຍຄລິບ. ເອົາ ກໍຖ່າຍຕົວະ. ປ້າ ໄດ້ຕັດຕອນເອົາໂຕໃຫ້ອອກ. ປະຢັດຕອນໄປຖ່າຍຄລິບ ມານັ່ງນີ້. ນັ່ງກໍຊິເປັນ ຍົກເລີຍດູ ມັນບັງນັ່ງ. ຊິຕ້ອງຮັບເລີຍຄັບ. ກໍຄືແມ່ນ ຍົກເລີຍ ຍົກ. ເອົາໄປເລີຍ. ຄຸນວ່າກໍຢູ່ຫ້ອງການ ຫ້ອງການໄວ້ຕິດທ້າຍນີ້ ກິນເຂົ້ານີ້. ກໍແນວວ່າເຮົາມີລູກເນາະ. ບໍ່ແມ່ນ ເຮົາລົມກັນນີ້ນະ ເຮົາຊິກິນເຂົ້ານີ້ ໃຫ້ລົມກັນເດັດຂາດ. ຟ້າວກິນເຂົ້າແລ້ວຮີບເມືອ ລົມຢູ່ນອກເຂົາວ່າ. ແຕ່ວ່າຕອນກິນນີ້ ໂຄດໂຫດເລີຍພຸ້ນນະ ໃຫ້ຕົວໝູກິນ ເອົາໄປຕູ້ກິນເລີຍ. ຊື້ຫຍັງ? ເວລາເຮົາກິນຫຍັງແລ້ວ ໄປຂ້າງລ່າງ ໄປຮັບລຸງແມັກ ຂາຍເຄື່ອງຢູ່ ເຄື່ອງນັ້ນເວົ້າເລີຍ ທ່ຽວມາຊື້ເສື້ອ ຊື້ 5,000 10,000 ລຸກເລີຍ. ບໍ່ແມ່ນ ໝູ່ນອນລາວອັນນີ້ ມາຂາຍຄອບຄຸນ ຂາຍເຄື່ອງຫັ້ນນະ. ກາງຄືນ ແຕ່ກໍຍັງຫາໄດ້ເນາະ ນອນ ນອນແລ້ວກໍບໍ່ລຸກເລີຍແຫຼະ. ຊື້ບໍ່ຊື້ກໍມີເສື້ອ ເຄື່ອງ 20,000 ມາໃຫ້ 15,000 15,000 ກູຟັງທຸກຄົນມີເງິນແລ້ວມາໃຫ້ກູນີ້ ບອກອີກ ໃຫ້ກູເຫັນໜ້າທຸກເທື່ອເລີຍນະ. ຄອບລະຄືຊິມີເງິນຈ່າຍທຸກປີ ຄອບມາກູບໍ່ລຸກນອນ ຍັງບໍ່ຈ່າຍຄົບຢູ່ເລີຍນະ. ໄດ້ວ່າກີ້ຕອນນ້ອຍຊື້ເຄື່ອງ ເອົາອັນເມຍຊື້ 500 ກັບບໍ່ໃຫ້ເຂົາ. ເຂົ້ານ້ຳປີ້ງເນາະ. ນອນເດີ ຊື້ຂະໜົມບໍ່ແລ້ວເດີ ຊື້ບາດດຽວແລ້ວ 500 ແລ້ວແມ່ນເນາະ. ແຕ່ກີ້ເຂົ້ານ້ຳປີ້ງ ດຽວນີ້ເນາະ. ບໍ່ເຫຼືອ ແມ່ນເນາະ. ຈັກເພິ່ນຊື້ນ້ຳປີ້ງເນາະ ນັ້ນເນາະ ຮຽນວຽກຫວາ? ຮຽນພໍມາຈົນພໍເພິ່ນຍັງລໍ ມາແຕ່ວຽກເນາະ. ສັງເກດວ່ານາງໄດ້ ເດ້ອັນ ເຂົ້າອີ່ມແລ້ວ ອັນນີ້ຄືລ້າງຖ້ວຍ ລ້າງຈານ ບໍ່ຫຼາຍຫວາ? ນອນແລ້ວແມ່. ອ້າຍ ຈຶ້ງເລີຍເນາະ. ຂຶ້ນສູງ. ພໍແລ້ວ ພໍແລ້ວ. ເອົ້າ ກອດຢູ່ດີ. ອັນນີ້ກໍແມ່ນວ່າສະໄລ. ບໍ່ຮູ້ແຫຼະ ສະໄລຕົວໃດແມ່ ສະໄລແມ່. ຄິດວ່າອັນແບບຫາຍໃສ່ ອ່ະ ຄືປາບໍ່ລົງ. ລ້າງຖ້ວຍບັດນີ້ ກິນເຂົ້າແລ້ວລະ ບໍ່ຢາກລ້າງຖ້ວຍຫວາ? ປັດເປັນຂາຕັ້ງກ້ອງເລີຍເນາະ ແບບງຽບນະ ງຽບ ບໍ່ກ້າເວົ້າອີກລະ. ຕິກລ້າງຖ້ວຍເດີ ກິນເຂົ້າ ກິນເຂົ້າຕ້ອງໄດ້ລ້າງຖ້ວຍ. ສ່ຳນີ້ ຄັນບໍ່ລ້າງກໍຊິບໍ່ຄືເນາະ. ສ່ຳນີ້ ມັນກໍງຽບເຖີ. ເຂົາຈະປິດເພງແລ້ວງຽບເລີຍ. ບໍ່ໄດ້ກິນເຂົ້າແລ້ວ ເຮົາກໍໄດ້ປິດ. ແຊບໆ ແກງປາ ເນາະ ສົ້ມຜັກກຸ້ງກໍແຊບ ແຊບ. ກິນອີກບໍ່? ຫຶ? ກິນ. ເອົາເລີຍກໍ ເລີ່ມຊິເປີດເພງອີກແລ້ວ. ລ້າງ ລ້າງ. ສຳລັບຄລິບ ປິດຄລິບເລີຍຊະເນາະ ເພາະວ່າດຽວມັນຊິໄດ້ຍິນສຽງເພງອີກຫັ້ນນະ. ສຳລັບຄລິບວິດີໂອນີ້ ຕິກກໍຂໍຕົວລາທຸກຄົນໄປກ່ອນເດີ. ຝາກທຸກຄົນກົດຕິດຕາມ ກົດໄລ ຊ່ອງຕິກສາວລາວລຳຊານແດ່ເດີ.